ບັດຢາຂຽວອັນທາສະຄໍຫັ້ນແຫຼະ. ມາເບິ່ງຕູ້ຄັບ ຕູ້ຄັບຢູ່ບໍ່ສະບາຍ ບໍ່ສະບາຍມາຫຼາຍມື້ລະ ບໍ່ມີຜູ້ເອົາຢາໃຫ້ກິນ. ຕູ້ບາງມາກັບຕູ້ຕິ່ງ ຈັ່ງເອົາຢາໃຫ້ເພິ່ນກິນ. ເອົາຢາອັນນັ້ນ ຢາໝອງຫັ້ນທາແມ່ຄໍຫັ້ນນະ. ເອົາຢາຂຽວບໍ່ ຢາໝອງຫັ້ນທາທາງນອກນີ້ນະ ຄໍຫັ້ນນະ. ໄປ ຕ້ອງແຕ່ຢາໝອງນະ. ເອີ ຢາໝອງທາ ຢາໝອງ ຢາເດີກໍໄດ້ນະ. ຢາອັນນີ້ກໍທາໄດ້. ຢາຄັນເສັ້ນເດ້ອັນນີ້. ເອີ ຄັນເສັ້ນລະມັນເຈັບຢູ່ໃນຫັ້ນນະ ມັນໄອຢູ່ໃນນະ ທາແມ່. ອັນນັ້ນຫັ້ນທາຊະໄປ ເອົາຢາອັນນັ້ນທາ ຢາໝອງທາກໍໄດ້. ຢາເດີກໍໄດ້ທາ. ແລ້ວເຈົ້າເອົາແຜ່ນມັນມົບປາກຫັ້ນ ແຜ່ນມົບປາກຫັ້ນ ຈະເປັນໄອນີ້. ບໍ່ມີຜູ້ເບິ່ງ ທາສະຄໍ ກໍຍາກເດີທຸກຄົນເລີຍ. ຄໍຫັ້ນນະ ຕ້ອງທາຢາໝອງ ຢູ່ບໍ່ສະບາຍ. ບໍ່ ຢາໝອງກໍເອົາຢາຂຽວຫັ້ນ. ຕ້ອງຢາຄັນເສັ້ນ. ຢາຄັນເສັ້ນຫັ້ນມັນຈະຄ່ອຍບໍ່ຮ້ອນ ຢາໝອງມັນຊິຮ້ອນບໍ່? ຢາໝອງກໍໄດ້ ຢາຄັນເສັ້ນກໍໄດ້ ເສັ້ນກໍຮ້ອນຄືກັນ. ມາແລ້ວກໍທາເຊີ. ເອົາໄວ້ເປັນມາເຈົ້າຍັງຫັນກັນປະຕູຈັນວອນ. ທາເຂົາແກະຈົນວ່າບໍ່ຊອກເຂົາກໍເກີດ. ເພາະເທື່ອກໍທານະ ທາຄໍ.